ສະບາຍດີ ມື້ນີ້ເຮົາຈະມາຕໍ່ບົດຮຽນເນາະ. ເຮົາຈະມາສ້າງວິດີໂອຂຶ້ນມາເປັນບົດຮຽນຕໍ່ຕອນທີ່ແລ້ວເນາະ ທີ່ວ່າເຮົາໄດ້ດາວໂຫຼດຮູບພາບດາວທຽມ. ແຕ່ວິດີໂອຕົວນີ້ເນາະ ເຮົາຈະມາຮຽນກ່ຽວກັບການວິເຄາະຂໍ້ມູນເນາະ ອາດຈະເປັນຂໍ້ມູນອັນທາງເຊີງດ້ານສະຖານທີ່ເນາະ. ເຮົາຈະມາວິເຄາະຄືແນວໃດເນາະ? ອັນນີ້ຈະເປັນຂໍ້ມູນທີ່ວ່າເຮົາໃຫ້ໃນເບື້ອງຕົ້ນຫັ້ນ ມີແຕ່ວ່າເຮົາຈະເປີດໂປຣແກຣມຂຶ້ນມາສາກ່ອນ. ຕົວນີ້ຈະມີຢູ່ສອງສາມຢ່າງເນາະ ທີ່ວ່າເຮົາຈະມາຮຽນ. ຖ້າວ່າເຮົາຢາກຮູ້ສະຖານທີ່ທີ່ໃກ້ຄຽງບໍ ຫຼືວ່າອີ່ຫຍັງຕ່າງໆເນາະ ເຮົາຈະມາຮຽນນຳກັນ. ອາດຈະໃຊ້ເວລາເປີດໂປຣແກຣມໜ້ອຍໜຶ່ງເນາະ. ເນາະ ນີ້ເຮົາຈະເປີດໂປຣແກຣມຂຶ້ນມາ ແລ້ວກໍວິທີເປີດຂໍ້ມູນ ຫຼືເປີດໂປຣເຈັກກໍແບບເກົ່າເນາະ ໂປຣເຈັກ ໂອເພິນເນາະ. ນີ້ຈະເປັນເປີດໂປຣເຈັກຂຶ້ນມາ. ຂໍ້ມູນເຮົາຢູ່ໃນເດັສທັອບ ໂຟນເດີຕົວທີສາມເນາະ ເປີດໂປຣເຈັກຂຶ້ນມາແລ້ວກໍໂອເພິນ. ອັນນີ້ຈະເປັນອັນນ່າ ເປັນຂໍ້ມູນເນາະ ຂໍ້ມູນທີ່ວ່າທາງເຮົາອັນນ່າ ຂໍ້ມູນທີ່ວ່າທາງເຮົາເອົາໃຫ້ເນາະ ມັນຈະມີຂໍ້ມູນໃນຮູບແບບລັກສະນະຂອງມັນກໍຈະມີອັນນ່າ ໜຶ່ງເນາະ ຈະເປັນເສັ້ນທາງເນາະ ໂຣດ ແລ້ວກໍຮ້ານອາຫານ ມີໂຮງຮຽນ ມີອາຄານເນາະ ແລ້ວກໍມີແຜນທີ່ໂຕນີ້ເນາະ ແລ້ວກໍມີໂຕອັນຂອບເຂດການນຳໃຊ້ທີ່ດິນ ແລ້ວກໍຈະມີຮູບພາບເນາະ ນີ້ຈະເປັນຮູບພາບເປັນ satellite image ແຕ່ວ່າໂຕນີ້ເຮົາຈະເປັນໂຕອ້າງອີງຊື່ໆເນາະ ເຮົາຈະບໍ່ໄດ້ເຂົ້າໄປເບິ່ງລາຍລະອຽດຂອງມັນແທ້ ອາດຈະຕິກອອກກໍໄດ້ເນາະ. ນີ້ຈະເປັນຂໍ້ມູນຂອງເຮົາ ເຮົາຈະໃຊ້ຂໍ້ມູນ ໜຶ່ງ ສອງ ສາມ ສີ່ ຫ້າ ເຮົາຈະໃຊ້ຫ້າຂໍ້ມູນນີ້ເນາະ ເຂົ້າໃນການວິເຄາະເນາະ. ກໍຄືການວິເຄາະໂຕນີ້ເນາະ ເຮົາຈະມີຢູ່ປະມານອັນນ່າ ສອງສາມຄຳຖາມໃຫ້ເນາະ ຄືວ່າເຮົາຢາກຮູ້ວ່າ ອັນນ່າ ຫ່າງຈາກໂຮງຮຽນເນາະ ອັນນີ້ຈະເປັນຈຸດໂຮງຮຽນ ເຮົາຈະສັງເກດເຫັນງ່າຍໆເນາະ ຕົວນີ້ຈະເປັນຈຸດໂຮງຮຽນ. ໃນກໍລະນີທີ່ວ່າເຮົາຢາກຮູ້ວ່າຫ່າງຈາກໂຮງຮຽນໃນໄລຍະທີ່ວ່າ 1 ກິໂລແມັດບໍ 3 ກິໂລແມັດບໍ ມັນຮອດສ່ຳໃດເນາະ. ອັນນີ້ເຮົາຈະໃຊ້ໂປຣແກຣມເປັນຕົວອັນນ່າ ວິເຄາະ ແລ້ວໃຫ້ມັນສ້າງຂຶ້ນມາວ່າ ຫ່າງຈາກໂຮງຮຽນນີ້ 1 ກິໂລແມັດ ມັນຢູ່ໃນລະຫວ່າງໃດເນາະ. ຍົກຕົວຢ່າງວ່າຄັນເຮົາອາດຈະໄປຢູ່ໃນສະຖານທີ່ນີ້ແລ້ວເນາະ ເຮົາຢາກຮູ້ວ່າຫ່າງຈາກສະຖານທີ່ອັນນ່າ 3 ກິໂລແມັດນີ້ ມັນໄປຮອດໃສເນາະ. ອັນນີ້ຈະເປັນຕົວຢ່າງໃຫ້ເນາະ ແລ້ວກໍຈະຫ່າງຈາກເສັ້ນທາງ ແລ້ວກໍຫ່າງຈາກຮ້ານອາຫານ ກໍປະມານນີ້ເນາະ. ເຮົາຈະມາເບິ່ງວ່າອັນນ່າ ເຮົາຈະມາໄລ່ໂຕທຳອິດເລີຍເນາະ. ເຮົາຈະມາຄົ້ນຫາເນາະ ໄລຍະທາງ ຫຼືວ່າ distance ເນາະ ຫ່າງຈາກເສັ້ນທາງ ແລ້ວກັບຫ່າງຈາກໂຮງຮຽນ ເຮົາຊິມີວິທີການຄິດໄລ່ແນວໃດເນາະ. ໂຊກດີທີ່ວ່າເຮົາມີອັນນ່າ ເຄື່ອງມືເນາະ ສຳລັບການສ້າງ ການວິເຄາະຕົວນີ້. ອັນນີ້ຈະເປັນຂໍ້ມູນຂອງເສັ້ນທາງເນາະ ເສັ້ນທາງ ນີ້ເປັນອາຄານຕ່າງໆເນາະ. ສິ່ງທີ່ເຮົາຢາກຮູ້ຕອນນີ້ກໍຄືວ່າ ເຮົາຢາກຮູ້ວ່າຫ່າງຈາກເສັ້ນທາງເນາະ 50 ແມັດ ມັນຈະກວມເອົາຮອດສ່ຳໃດເນາະ. ຫ່າງຈາກເສັ້ນທາງ 50 ແມັດ ມັນອາດຈະກວມໄປຫຼາຍເຕີບເນາະ, ແຕ່ວ່າເຮົາຈະມີໂປຣແກຣມຊ່ວຍໃນການວິເຄາະຕົວນີ້ ກໍຄືວ່າໃຫ້ແຕ່ລະຄົນເນາະ ໄປທີ່ Buffer ເນາະ. ເຄື່ອງມື Buffer ຈະເປັນເຄື່ອງມືທີ່ວ່າຊ່ວຍວິເຄາະຕົວນີ້ຂຶ້ນມາເນາະ. ເຮົາຈະຄົ້ນຫາ Buffer ໄດ້ຢູ່ໃສເນາະ? ເຮົາອາດຈະເຂົ້າໄປຕົວອັນນ່າ ໄປອັນນ່າ Vector ເນາະ. ກ່ອນອື່ນເບິດໃຫ້ເຮົາໄປທີ່ Vector ກ່ອນ. ຫຼັງຈາກໄປ Vector ແລ້ວກໍໃຫ້ລົງມາທີ່ອັນນ່າ Geoprocessing Tool ເນາະ. ອັນນີ້ຈະເປັນເຄື່ອງມືມັນເນາະ. ສະເພາະຕົວເຄື່ອງມືທີ່ເຮົາໃຊ້ຕົວນີ້ກໍຈະເປັນເຄື່ອງມື Buffer. ເຮົາກໍຈະໄປຕິກໃສ່ Buffer ປຶບເນາະ ແລ້ວໜ້າຕ່າງຕົວນີ້ຈະຂຶ້ນມາ. ຫຼັງຈາກນັ້ນໃຫ້ເຮົາເລືອກເປັນ Input Layer. ສິ່ງທີ່ເຮົາຕ້ອງການຢາກຮູ້ຕອນນີ້ກໍຄືວ່າ ເຮົາຢາກຮູ້ວ່າໄລຍະຫ່າງຈາກເສັ້ນທາງເນາະ 50 ແມັດ ມັນກວມເອົາສ່ຳໃດເນາະ. ເພາະສະນັ້ນ ຕົວ Input Layer ຕົວນີ້ໃຫ້ເຮົາເລືອກເປັນ Road ເນາະ, ເລືອກເປັນເສັ້ນທາງ. ຕົວນີ້ສຳຄັນເນາະ, ຄັນເຮົາໄປຕິກໃສ່ຕົວ Building ມັນຈະອອກເປັນອາຄານຕ່າງໆເນາະ, ຫ່າງຈາກອາຄານ, ແຕ່ວ່າຕົວນີ້ຈະເປັນເສັ້ນທາງ. ໃຫ້ເຮົາເລືອກເປັນເສັ້ນທາງເນາະ. ຫຼັງຈາກນັ້ນເນາະ, ຫຼັງຈາກນັ້ນເຮົາກໍມາເລືອກເອົາຕົວ Distance. ຕົວນີ້ແມ່ນຕົວທີ່ເຮົາຈະກຳນົດວ່າ Distance ມັນ ເຮົາຈະໃຫ້ມັນໄລຍະຫ່າງສ່ຳໃດ. ກໍຄືເຮົາຢາກຮູ້ເນາະ 50 ແມັດ ເຮົາກໍໄປຂຽນໃສ່ວ່າ 50 ແມັດ 50 ແມັດເນາະ. ແລ້ວຕົວຕໍ່ມາ ຕົວນີ້ເນາະ, ຕົວນີ້ຈະເປັນອັນນ່າ ໃຫ້ເຮົາເລືອກເປັນອັນນ່າ ນາມສະກຸນມັນກໍແມ່ນເນາະ, ໂດຍໃຫ້ເຮົາເລືອກເປັນໄລຍະ ເປັນແມັດເຕີ ເປັນກິໂລແມັດ. ຍົກຢ່າງວ່າເຮົາຢາກຮູ້ຫ່າງຈາກຈຸດນີ້ໄປ 3 ກິໂລແມັດ ເຮົາກໍໃສ່ໄປ 3 ກິໂລແມັດຈັ່ງຊີ້ເນາະ. ຄັນເຮົາຢາກຮູ້ວ່າເປັນອັນນ່າ 1 ກິໂລແມັດ ເຮົາກໍໃສ່ເປັນ 1 ກິໂລແມັດເນາະ. ແຕ່ສະເພາະບົດຮຽນຕົວນີ້ແມ່ນເຮົາຢາກຮູ້ໄລຍະຂອງມັນກໍຄືວ່າ 50 ແມັດ, ສະນັ້ນຕົວນີ້ເຮົາກໍໃສ່ເປັນ 50 ແມັດເນາະ. ເນາະ ຕົວ segment ມັນເຮົາກໍຈະບໍ່ປ່ຽນ, ຕົວອື່ນເຮົາກໍບໍ່ປ່ຽນເນາະ. ແຕ່ຕົວນີ້ເນາະ ຕົວ dissolve ນີ້ ໃຫ້ເຮົາຕິກໃສ່ເນາະ. ຄັນເຮົາຕິກໃສ່ dissolve ຕົວນີ້ເນາະ ເວລາມັນວິເຄາະອອກມາເນາະ ມັນຈະເປັນອັນນ່າ ມັນຈະບໍ່ເປັນອັນນ່າ ເສັ້ນທາງຂອງໃຜຂອງລາວເນາະ, ມັນຈະຕໍ່ກັນຄ້າຍໆຄືກັບເຮົາໃສ່ອັນນ່າ ມັນເຊື່ອມຕໍ່ກັນຫັ້ນນະ. ຄັນເຮົາບໍ່ຕິກໃສ່ຕົວນີ້ເນາະ ມັນຈະເປັນເສັ້ນທາງຂອງໃຜຂອງລາວເນາະ ເນາະ. ແລ້ວເຮົາອາດຈະມາກົດ run ກ່ອນກໍໄດ້ເນາະ, ເຮົາຈະເບິ່ງຜົນໄດ້ຮັບກ່ອນວ່າມັນຊິເປັນແນວໃດເນາະ. ແລ້ວກະໂຕ buffer ໂຕນີ້ເນາະ ເຮົາຊິສ້າງເປັນອັນນ່າ ອັນໂຕອັນນ່າ ຂໍ້ມູນມັນກໍໄດ້ເນາະ ຫຼືວ່າເຮົາສາມາດອັນນ່າ ສ້າງຕາມຫຼັງກໍໄດ້ ວ່າເຮົາຊິເຊບຂໍ້ມູນໄດ້ແນວໃດເນາະ. ເຮົາອາດຈະຕິກໂຕນີ້ອອກກ່ອນກໍໄດ້, ເຮົາຈະມາເບິ່ງກ່ອນວ່າມັນເປັນແນວໃດເນາະ. ແລ້ວກໍເຮົາກົດ run ເນາະ ເດ້ ຜົນໄດ້ຮັບຂອງມັນກໍຄືວ່າມັນຈະເປັນເສັ້ນຂອງໃຜຂອງລາວເນາະ. ທາງເສັ້ນໜຶ່ງມັນຈະເປັນອັນນ່າ buffer ໃຫ້ຕົວໜຶ່ງ. ຕົວນີ້ຈະເປັນຜົນໄດ້ຮັບຂອງມັນວ່າຫ່າງຈາກເສັ້ນທາງເນາະ 50 ແມັດ ມັນຈະມີໄລຍະທາງຈາກເສັ້ນທາງນີ້ໄປຊ້າຍແລ້ວກໍໄປຂວາ 50 ແມັດເນາະ. ເວລາເຮົາສັງເກດ ເຮົາຈະສັງເກດເຫັນມັນບໍ່ງາມເນາະ. ເພາະສະນັ້ນເຮົາກໍອາດຈະອັນນ່າ ລົບອອກກ່ອນກໍໄດ້ເນາະ. ແລ້ວເຮົາມາສັງເກດເບິ່ງອີກ ແລ້ວກໍໄປທີ່ອັນນ່າ vector ແລ້ວກໍໄປ buffer ຄືເກົ່າ. ຕົວນີ້ກໍຈະໃສ່ເປັນ 50 ຄືເກົ່າເນາະ. ແລ້ວເຮົາມາຕິກໃສ່ຕົວ dissolve ຕົວນີ້ ຕົວນີ້ກໍຈະເປັນ road ຄືເກົ່າ. ຫຼັງຈາກນັ້ນໃຫ້ເຮົາກົດ run ເນາະ. ເຮົາຈະສັງເກດເຫັນເນາະ ມັນຈະເປັນຕອນດຽວກັນເລີຍເນາະ. ເຮົາຈະຮູ້ໄດ້ເລີຍວ່າຫ່າງຈາກເສັ້ນທາງ 50 ແມັດເນາະ ມັນຈະຢູ່ໃນຂອບເຂດນີ້ເນາະ. ຫ່າງຈາກເສັ້ນທາງ 50 ແມັດ. ຄັນເຮົາຢາກປ່ຽນສະໄຕມັນ ກໍຄືວ່າຢາກໃຫ້ມັນຈາງລົງ ເຮົາກໍສາມາດປ່ຽນໄດ້ opacity ເນາະ 30 40 ເນາະ ໃຫ້ສີມັນຈາງລົງ ເຮົາຈຶ່ງຈະໄດ້ເຫັນພາຍໃນກໍໄດ້ຄືກັນ. ເນາະ ອັນນີ້ຈະເປັນຜົນໄດ້ຮັບຂອງມັນເນາະ. ຫ່າງຈາກເສັ້ນທາງ 50 ແມັດ ມັນຈະກວມເອົາແຕ່ສ່ຳນີ້ເນາະ ມັນຈະບໍ່ກວມເອົາເບິດຮອດພີ້ເນາະ. ເຮົາຈະສັງເກດເຫັນສີງ່າຍໆຂອງມັນກໍຄືວ່າ ອັນນີ້ຈະເປັນຈຸດໜຶ່ງທີ່ວ່າເຮົາຮຽນມາເນາະ. ແລ້ວຫຼັງຈາກນັ້ນ ເຮົາອາດຈະໄປປ່ຽນຊື່ມັນກ່ອນກໍໄດ້ເນາະ ປ່ຽນຊື່ຂອງມັນເປັນdistance from road ຫ່າງຈາກເສັ້ນທາງ 50 ແມັດ ຊີ້ເນາະ. ອັນນີ້ເປັນຕົວຢ່າງເນາະ ເຮົາອາດຈະຕິກເອົາກ່ອນກໍໄດ້ ຫຼືວ່າຕິກໃສ່ເລີຍກໍໄດ້ເນາະ ຫ່າງຈາກເສັ້ນທາງ 50 ແມັດ. 50 ແມັດເນາະ ເຮົາຈະໄດ້ໃນລັກສະນະແບບຊີ້. ແລ້ວບົດຮຽນຕົວທີສອງຕໍ່ມາເນາະ ແລ້ວເຮົາຢາກຮູ້ບາດນີ້ນະ ເຮົາຢາກຮູ້ວ່າໄລຍະຫ່າງຂອງໂຮງຮຽນເນາະ ໂຮງຮຽນນີ້ຄືຕົວນີ້ ຕົວນີ້ເຮົາອາດຈະຕິກອອກກ່ອນກໍໄດ້ ເຮົາຈະສັງເກດເຫັນງ່າຍໆເນາະ. ຕົວໃດບໍ່ແມ່ນເຮົາອາດຈະຕິກອອກກ່ອນກໍໄດ້. ນີ້ຈະເປັນໂຮງຮຽນເນາະ ໜຶ່ງ ສອງ ສາມ ສີ່ ແລ້ວເຮົາຢາກຮູ້ວ່າໂຮງຮຽນເນາະ ໄລຍະຫ່າງຂອງໂຮງຮຽນນີ້ ມັນຈະກວມເອົາສ່ຳໃດເນາະ. ເຮົາກໍໄປເຮັດຄືເກົ່າເນາະ ແບບເກົ່າເລີຍເນາະ. ຍົກຢ່າງວ່າເຮົາຢາກຮູ້ວ່າຫ່າງຈາກໂຮງຮຽນ 1 ກິໂລແມັດ ມັນກວມເອົາສ່ຳໃດ ເຮົາກໍໄປທີ່ vector geoprocessing tool ຄືເກົ່າເນາະ ແລ້ວກໍໄປ buffer. ສຳລັບຕົວນີ້ໃຫ້ເຮົາເລືອກເປັນໂຮງຮຽນເນາະ. ຕົວນີ້ສຳຄັນ ເພາະວ່າຄັນເຮົາຢາກຮູ້ຕົວໃດໃຫ້ເຮົາຕິກໃສ່ຕົວນັ້ນເນາະ ຕິກໃສ່ໂຮງຮຽນ. ຕົວນີ້ 1 ກິໂລແມັດ ເຮົາກໍຈະໃສ່ເປັນໜຶ່ງ ແລ້ວກໍປ່ຽນຕົວນີ້ເປັນ 1 ກິໂລແມັດເນາະ. ຫຼັງຈາກນັ້ນກົດ dissolve ຄືເກົ່າ ແລ້ວເຮົາກໍກົດ run ຄືເກົ່າເນາະ ປຶບເນາະ ເຮົາຈະສັງເກດເຫັນເນາະ ອັນນີ້ຈະຫ່າງຈາກໂຮງຮຽນ 1 ກິໂລແມັດ ມັນຈະເອົາສ່ຳໃດ. ເຮົາອາດຈະເລື່ອນໂຕໂຮງຮຽນນີ້ຂຶ້ນມາທາງເທິງນະ ເຮົາຈະເຫັນຈາກໂຮງຮຽນ 1 ກິໂລແມັດເນາະ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ຈະເປັນໂຮງຮຽນຂອງມັນ. ມັນຈະເປັນວົງມົນເນາະ ຄັນວ່າເປັນໂຮງຮຽນຫຼັງດຽວ ແຕ່ວ່າອັນນີ້ມັນຈະເປັນໂຮງຮຽນຢູ່ປະມານສາມສີ່ຫຼັງເນາະ. ເຮົາຈະສັງເກດເຫັນໄດ້ແນວນີ້. ກະວິທີຄິດໄລ່ຕົວນີ້ກໍບໍ່ໄດ້ຍາກເນາະ. ຄັນເຮົາຢາກຮູ້ ເຮົາກໍສາມາດວິເຄາະໄດ້. ຍົກຕົວຢ່າງເນາະ ຄືການອະນຸມັດໂຄງການໃດໜຶ່ງ. ຍົກຕົວຢ່າງວ່າ ອັນນີ້ຈະເປັນເທດສະບານເນາະ ແຕ່ວ່າຢູ່ໃນເງື່ອນໄຂຂອງເທດສະບານກໍຄືວ່າ ໂຮງງານ ຫຼື ໂປຣເຈັກຕົວນັ້ນຕ້ອງຢູ່ຫ່າງຈາກເທດສະບານນີ້ 1 ກິໂລແມັດເນາະ. ສະນັ້ນເຮົາກໍຈະມາວິເຄາະໄດ້ງ່າຍໆແລ້ວວ່າ 1 ກິໂລແມັດມັນຈະກວມເອົາສ່ຳນີ້. ຈະສາມາດຕັ້ງໂຮງງານໄດ້ນອກສະຖານທີ່ ກໍອາດຈະຕັ້ງສະຖານີ ຕັ້ງໃສ່ບ່ອນອື່ນກໍໄດ້ເນາະ. ອັນນີ້ຈະເປັນຍົກຕົວຢ່າງໃຫ້ເບິ່ງຊື່ໆເນາະ. ອາດຈະມາເປີດຂຶ້ນມາກໍໄດ້ເນາະ. ມັນຈະເປັນໃນລັກສະນະແບບນີ້ ທີ່ເປັນການວິເຄາະໄລຍະທາງເນາະ. ໂອເຄ ຢ່າລືມແຕ່ເທື່ອວ່າຫຼັງຈາກທີ່ວ່າເຮົາໃສ່ buffer ແລ້ວ ໃຫ້ເຮົາປ່ຽນຊື່ຂອງມັນເນາະ ເຮົາຈັ່ງຈະໄດ້ຮູ້. ຕົວນີ້ຈະເປັນ distance from ໂຮງຮຽນເນາະ ເທົ່າໃດ 1 ກິໂລແມັດເນາະ. ຢ່າລືມວ່າຕົວນີ້ເຮົາບໍ່ທັນໄດ້ເຊບເທື່ອເນາະ. ຄັນແຕ່ລະຄົນຢາກເຊບກໍເຊບໄດ້ເນາະ ອາດຈະເຊບເນາະ. ຢ່າລືມເນາະ export ແລ້ວກໍ save picture as ເຮົາກໍໄປເຊບ ເຮົາຊິເຊບໄວ້ຢູ່ໃສ? ເຊບໄວ້ຢູ່ໃນໂຟນເດີຕົວໃດຕົວໜຶ່ງຂອງເຮົາກໍໄດ້ ທີ່ວ່າເຮົາກຳລັງເຮັດວຽກຢູ່ຫັ້ນເນາະ. ຕົວນີ້ຈະບໍ່ເຂົ້າໄປລາຍລະອຽດເນາະ ສະເພາະຕົວເຊບ. ຄັນເຮົາຢາກເຊບກໍມີແຕ່ຄລິກຂວາ ແລ້ວໄປ export ແລ້ວກໍ save picture as ເນາະ. ເນາະ ນີ້ເປັນການເຊບຊື່ໆ. ໂອເຄ ແລ້ວຕົວຕໍ່ມາເນາະ ຕົວຕໍ່ມາ ຄັນເຮົາຢາກຕັດເນາະ ເຮົາຢາກຕັດໃຫ້ມັນອັນນ່າ ມັນສັ້ນລົງຊີ້ເນາະ ກໍຄືເຮົາຢາກຮູ້ກໍຄືວ່າເສັ້ນທາງຫ່າງຈາກຕົວນີ້ 50 ແມັດ ແລ້ວກໍຈາກຕົວນີ້ອັນນ່າ 10 ແມັດຈັ່ງຊີ້ ເຮົາຊິເຮັດແນວໃດເນາະ? ເຮົາຈະມີວິທີການເຮັດຂຶ້ນແນວໃດເນາະ? ຈະມີຕົວໜຶ່ງ ເຂົາຈະເອີ້ນວ່າ intersection ເນາະ. ກະໄປທີ່ vector ຄືເກົ່າເນາະ ເລືອກຕົວນີ້ ໃຫ້ເປັນອັນນ່າ intersection ເນາະ. ເຮົາຈະມາເຂົ້າຕົວທີສາມແລ້ວ intersection ເຮົາຢາກຮູ້ວ່າຕົວໃດ intersection ຂອງຕົວໃດກັບຕົວໃດຫັ້ນນະເນາະ. ຍົກຕົວຢ່າງ ໂຮງຮຽນເນາະ ເອົາໂຮງຮຽນແລ້ວກັບອັນນ່າເສັ້ນທາງ ຄວາມໝາຍຂອງ intersection ຕົວນີ້ກໍຄືວ່າມັນຈະມີຢູ່ສອງ layer ເນາະ ນຳກັນ ຕົວໜຶ່ງກໍຫ່າງຈາກໂຮງຮຽນ ແລ້ວກໍຫ່າງຈາກເສັ້ນທາງ 50 ແມັດເນາະ. ອັນນີ້ກໍຄືກັນເນາະ ຄັນເຮົາຢາກເຊບຕອນນີ້ ເຮົາກໍສາມາດເຊບ layer ໄດ້ເລີຍເນາະ ເນາະ. ຄັນເຮົາໄດ້ໄລຍະຕົວນີ້ແລ້ວ ເຮົາກໍສາມາດມາກົດ run ກົດ run ເນາະ ກົດ run ກໍກົດອອກເບິ່ງ ເຮົາຈະໄດ້ intersection ຕົວນີ້ຂຶ້ນມາ ແລ້ວຕົວເກົ່ານີ້ເຮົາກໍສາມາດຕິກອອກກ່ອນກໍໄດ້ເນາະ ຕົວນີ້ກໍຕິກອອກກ່ອນກໍໄດ້ເນາະ. ມັນຈະໄດ້ໃນອັນນ່າ ທີ່ວ່າອັນນ່າ ຫຍໍ້ລົງມາເນາະ ຈາກທີ່ວ່າສອງຕົວນີ້ເນາະ ກວມເອົາໄປເບິດນີ້ ມັນຈະຫຍໍ້ລົງມາ ມັນຈະສະເພາະເອົາແຕ່ຕົວທີ່ວ່າມັນເຕັງກັນເນາະ ມັນເຕັງກັນ ມັນຈະໄດ້ໃນລັກສະນະແບບວ່າຫຍໍ້ລົງມາເນາະ ຄືຕົວນີ້. ນີ້ຄວາມໝາຍຂອງການໃຊ້ intersection ເນາະ. ຍົກຕົວຢ່າງວ່າຄັນເຮົາວິເຄາະສອງອັນເນາະ ກໍຄືວິເຄາະຕົວອັນນ່າເສັ້ນທາງແລ້ວກັບໂຮງຮຽນ ແຕ່ວ່າເຮົາຢາກຮູ້ອັນນ່າ ສິ່ງໜຶ່ງກໍຄືວ່າເຮົາຢາກຮູ້ອາຄານທີ່ວ່າຢູ່ໃນອັນນ່າ ຢູ່ໃນເສັ້ນທາງ 50 ແມັດເນາະ ກໍຄືອາຄານຕົວນີ້ເນາະ ອາດຈະເອົາ building ໄປເທິງກໍໄດ້. ສິ່ງທີ່ເຮົາຢາກຮູ້ຄືອາຄານຕົວນີ້ຫ່າງຈາກເສັ້ນທາງ 50 ແມັດ ແລ້ວກະຫ່າງຈາກອັນນ່າ ຫ່າງຈາກໂຮງຮຽນ 1 ກິໂລແມັດເນາະ. ເວລາເຮົາວິເຄາະອອກມາເນາະ ມັນຈະໄດ້ໃນລັກສະນະແບບຊີ້ເນາະ. ເຮົາຈະສັງເກດງ່າຍໆ ກໍຄືວ່າ ຕົວເປັນອັນນ່າ ຄືໜັງສືຈີນນີ້ຈະເປັນຜົນໄດ້ຮັບຂອງເຮົາ ທີ່ວ່າເຮົາຕ້ອງການຢາກຮູ້ເນາະ. ເຮົາຈະໄດ້ອາຄານເປັນແບບຊີ້ເນາະ. ອັນນີ້ຈະເປັນວິທີການຄິດໄລ່ຂອງມັນເນາະ. ເຮົາຈະໄດ້ໃນລັກສະນະແບບຊີ້. ອັນນີ້ຈະເປັນເຄື່ອງມືຂອງມັນເນາະ. ເຮົາກໍສາມາດມາເປີດໄດ້ເນາະ. າດຈະມາປ່ຽນ intersection ອາດຈະໃສ່ ປ່ຽນຊື່ມັນກໍໄດ້ເນາະ. ເຮົາອາດຈະໃສ່ເປັນອີ່ຫຍັງ distance road and school ອັນນີ້ຍົກຕົວຢ່າງເນາະ. ເຮົາອາດຈະມາໃສ່ຊື່ວ່າໄລຍະຫ່າງຂອງໂຮງຮຽນ ແລ້ວກັບເສັ້ນທາງເນາະ ລວມກັນ. ອາດຈະໃສ່ເປັນພາສາລາວ ພາສາຫຍັງກໍໄດ້ເນາະ. ຕົວນີ້ຂ້າພະເຈົ້າຈະໃສ່ເປັນຕົວຢ່າງຊື່ໆເນາະ. Building ແລ້ວບາດນີ້ເຮົາຢາກຕັດອອກອີກບາດນີ້ນະ. ສິ່ງທີ່ເຮົາຢາກໄດ້ກໍຄືວ່າເຮົາຢາກໄດ້ໂຮງຮຽນ ຢາກໄດ້ຕົວອາຄານນີ້ ທີ່ວ່າມັນຢູ່ໃນຕົວນີ້ນີ້ ເຮົາຊິເຮັດແນວໃດເນາະ? ເຮົາກໍງ່າຍໆ ກັບໄປທີ່ຕົວເກົ່າຄືເກົ່າເນາະ. ມາລອງເບິ່ງວ່າມັນຊິອອກເປັນແນວໃດເນາະ. Intersection ເນາະ ຂອງ distance road and school ເນາະ ກໍຕໍ່ມາຈະເປັນ building ປຶບ ລອງເບິ່ງເນາະ. ມັນຈະເປັນ intersection ຕົວໃໝ່ຂຶ້ນມາເນາະ. ເດ້ ເຮົາຈະສັງເກດເຫັນໄດ້ເລີຍວ່າ ໂຕໃໝ່ເນາະ intersection ກໍຄືໂຕມັນສະເພາະມັນຈະແຕ່ງກັນຊື່ໆເນາະ. ຄັນວ່າມັນນອກຈາກໂຕທີ່ວ່າເຮົາຕ້ອງການແລ້ວ ໂຕອື່ນມັນຈະເປັນ ມັນຈະບໍ່ໄລ່ໃຫ້ເຮົາເນາະ. ຍົກຕົວຢ່າງ ເຮົາໄປຕິກໃສ່ building ອອກປຶບເນາະ ໂຕນີ້ຈະເປັນຂໍ້ມູນໃໝ່ຂອງເຮົາ ກໍຄືວ່າມັນຈະຢູ່ໃນຈຸດທີ່ວ່າເຮົາຕ້ອງການເນາະ. ຍົກຕົວຢ່າງ ອັນນີ້ຈະເປັນຕອນດິນເນາະ ມີປະມານ 1000 ຕອນຊີ້. ແຕ່ວ່າສິ່ງທີ່ເຮົາຕ້ອງການກໍຄືວ່າເຮົາຕ້ອງການຢາກໃຫ້ຕອນດິນໂຕທີ່ວ່າກວມເອົາໂຕທີ່ເຮົາວິເຄາະມາຫັ້ນ ເຮົາຢາກຕ້ອງການສ່ຳນີ້ເນາະ ໂຕອື່ນມັນຈະຕັດອອກເລີຍເນາະ. ອາດຈະປ່ຽນຊື່ໃຫ້ມັນ ແຕ່ວ່າໃຫ້ແຕ່ລະຄົນໄປເຊບພ້ອມເນາະ ເວລາເຮັດຕົວຈິງຫັ້ນນະ. Intersection road and need ອັນນີ້ກໍໄດ້ເນາະ. ຈະບອກວ່າສິ່ງທີ່ເຮົາຕ້ອງການກໍຄືວ່າ ມັນຈະໄດ້ໂຕທີ່ເຮົາຕ້ອງການ ທີ່ຢູ່ໃນຕົວວິເຄາະທີ່ເຮົາຕ້ອງການຕົວນີ້ເນາະ. ໂອເຄ ເຮົາຈະໄດ້ ແລ້ວອີກຢ່າງໜຶ່ງບັດນີ້ ເຮົາຈະຜ່ານໆໄປແລ້ວເນາະ. ອີກຢ່າງໜຶ່ງກໍຄືຕົວອາຄານເນາະ. ຕົວນີ້ເຮົາອາດຈະຕິກອອກກໍໄດ້. ຍົກຕົວຢ່າງວ່າເຮົາມີອາຄານຢູ່ຫຼາຍໆອາຄານແບບຊີ້ເນາະ. ແຕ່ວ່າເຮົາຢາກຮູ້ວ່າອາຄານຈຳພວກນີ້ເນາະ ມັນຈະມີຂະໜາດທີ່ແຕກຕ່າງກັນເນາະ. ເຮົາຈະເບິ່ງ ເປີດເບິ່ງຕາຕະລາງເນາະ ເຮົາຈະສັງເກດເຫັນໄດ້ວ່າເນາະ ຈະມີຫຼາຍໆຂະໜາດເນາະ. ຕົວນີ້ຈະເປັນ area ເນາະ. ເຮົາຈະມາສັງເກດເຫັນວ່າເນື້ອທີ່ຂອງມັນເນາະ ມັນຈະມີອາຄານນ້ອຍ ແລ້ວກໍອາຄານໃຫຍ່ ຫຼາຍໆອາຄານເນາະ ຢູ່ນຳກັນ. ແລ້ວເຮົາສາມາດເລືອກໂຊໄດ້ວ່າເຮົາຢາກຮູ້ວ່າອາຄານ ຍົກຢ່າງວ່າເຮົາມີໄອເດຍແລ້ວ ເຮົາກຳລັງຊອກຫາອາຄານຢູ່ໃນຈຳນວນປະມານເທົ່າໃດ ປະມານ 3271 ເນາະ. ສະເພາະຢູ່ໃນນີ້ມັນຈະມີຢູ່ປະມານ 3200 ກວ່າອາຄານເນາະ. ແຕ່ວ່າເຮົາຢາກຮູ້ວ່າອາຄານທີ່ວ່າມັນຫຼາຍກວ່າ 100 ຂຶ້ນໄປ ມັນມີຢູ່ໃສແດ່ເນາະ. ອັນນີ້ຈະງ່າຍໆເລີຍ. ຂ້າພະເຈົ້າຈະຍົກຕົວຢ່າງວ່າຈະເປັນຕອນດິນຂອງແຂວງຫົວພັນເນາະ. ເປັນຕົວເດັ່ນຂອງລ້ານສາ ແລະ ນັກລົງທຶນມາ ແລ້ວເຂົາເຈົ້າຖາມວ່າ ຂ້ອຍຢາກລົງທຶນ ແລ້ວກໍຂ້ອຍຕ້ອງການຕອນດິນຈຳນວນ 10 ເຮັກຕາ ມັນມີຈັກບ່ອນ ມັນມີຢູ່ໃສແດ່ເນາະ. ເຄື່ອງມືນີ້ກໍສາມາດຄິດໄລ່ໄດ້ງ່າຍໆເລີຍເນາະ. ຍົກຕົວຢ່າງວ່າ ຄັນມັນມີ area ນີ້ ເຮົາກໍບໍ່ຈຳເປັນຈະຕ້ອງໄດ້ມາສ້າງຕາຕະລາງໃໝ່ຂຶ້ນມາເນາະ. ຄັນວ່າມັນມີ area ຢູ່ນີ້ເນາະ ເຮົາກໍສາມາດມາ edit ແລ້ວກໍມາເປີດ open ຕົວຄິດໄລ່ຂຶ້ນມາ ວ່າເຮົາຕ້ອງການຢາກໃສ່ເປັນຕົວໃດເນາະ. ອັນນີ້ເຮົາໄດ້ຮຽນໃນຜ່ານມາແລ້ວເນາະ ເຮົາຈະບໍ່ໄປລົງເລິກເຖິງຕົວນີ້ເນາະ. ມີແຕ່ວ່າຄັນເຮົາມີແລ້ວກະ ເຮົາຈະບໍ່ຈຳເປັນຕ້ອງຄິດໄລ່ຂຶ້ນມາໃໝ່ເນາະ. ວິທີເຮົາຢາກຮູ້ຕົວນີ້ເນາະ ໃຫ້ເຮົາໄປຕົວໃດເນາະ. ເຮົາອາດຈະຄລິກຂວາ ອັນນີ້ຄລິກນີ້ອອກ ໄປ property ເບິ່ງເນາະ. ອັນນີ້ຈະເປັນຂໍ້ມູນຂອງມັນ. Opacity ເນາະ. ຕົວນີ້ເນາະ ຫຼັງຈາກທີ່ເຮົາ double click ໃສ່ມັນເນາະ ຫຼືວ່າຄລິກຂວາໃສ່ໄປ property ກໍແລ້ວແຕ່ເນາະ ໃຫ້ເຮົາມາຕິກໃສ່ຕົວນີ້ ປຶບ ເນາະ. ຫຼັງຈາກນັ້ນໃຫ້ເຮົາມາຄລິກໃສ່ Query Builder ເນາະ ຕົວນີ້ ແລ້ວໜ້າຕ່າງຕົວນີ້ຈະຂຶ້ນມາ ໜ້າຕ່າງຕົວນີ້ຈະຂຶ້ນມາເນາະ. ອັນນີ້ຈະເປັນຂໍ້ມູນຂອງ attribute table ຂອງຕາຕະລາງຂຶ້ນມາເນາະ. ກໍຄືເຮົາຢາກຮູ້ແຕ່ສະເພາະ area ເນາະ area ກໍຄືຈຳນວນເນື້ອທີ່ຂອງມັນເນາະ ກໍໄປຄລິກໃສ່ area ເນາະ ແລ້ວກໍໄປທີ່ simple ກໍໄດ້. ອາດຈະໄປ double click ໃສ່ area ຊະກ່ອນ ຕົວນີ້ຈະເປັນ simple ເນາະ. ຄັນເຮົາຢາກຮູ້ວ່າເນື້ອທີ່ທີ່ວ່າ ທີ່ເຮົາຕ້ອງການຢາກຮູ້ເນາະ ອັນນີ້ຈະເປັນ ຍົກຕົວຢ່າງວ່ານັກລົງທຶນເຂົາເຈົ້າຢາກຮູ້ວ່າຈຳນວນ 10 ເຮັກຕາ ເຮົາກໍຈະເທົ່າໄປ 10 ເຮັກຕາຊີ້ນະ. ຕົວນີ້ເຮົາອາດຈະຄິດໄລ່ເປັນໃຫຍ່ກວ່າຫຼືເທົ່າກັບເນາະ ໃຫຍ່ກວ່າຫຼືເທົ່າກັບ 500 ຍົກຕົວຢ່າງເນາະ ເຮົາອາດຈະໄປຕີໃສ່ 480 ອາດຈະໃສ່ເປັນ 500 ຫຼາຍກວ່າ 500 ມັນມີຢູ່ໃສແດ່ເນາະ ເຮົາກໍກົດ test ມັນກ່ອນ. ຖ້າຕົວນີ້ມັນຂຶ້ນມາກໍສະແດງວ່າໄດ້ເນາະ. ທີນີ້ເປັນຜົນໄດ້ຮັບຂອງມັນ ມັນຈະມີຢູ່ 75 ຕອນ ຍົກຕົວຢ່າງວ່າ ເຮົາກໍກົດໂອເຄ apply ກໍກົດໂອເຄເນາະ. 75 ຕອນມັນມີຢູ່ໃສແດ່ເນາະ ມັນຈະມີຢູ່ໃນແຜນທີ່ຂອງເຮົາ ຄືຕົວນີ້ເນາະ. 75 ຕອນມັນຈະມີຢູ່ນີ້ ຢູ່ນີ້ ຢູ່ນີ້ ຢູ່ນີ້ເນາະ. ອັນນີ້ຈະເປັນຜົນໄດ້ຮັບຂອງມັນ. ຍົກຕົວຢ່າງເນາະ ຄັນເຮົາຢາກຮູ້ວ່າໃຫຍ່ກວ່າຫຼືເທົ່າກັບ 700 ເຮັກຕາ ອັນນີ້ຍົກຕົວຢ່າງຊື່ໆເນາະ. ເຮົາກໍກົດ test ເບິ່ງ ມັນຈະມີຢູ່ປະມານ 40 ຕອນ ເຮົາກໍກົດໂອເຄ apply ໂອເຄ ມັນຈະຂຶ້ນມາໂລດວ່າສີ່ຕອນເນາະ ມີຢູ່ໃສແດ່ ແລ້ວກໍໜຶ່ງຕອນ. ຫຼັງຈາກນັ້ນເວລາເຮົາກົດເບິ່ງ attribute table ເນາະ ເນາະ attribute table ຂອງເຮົາ ມັນຈະມີຢູ່ 40 ເນາະ 40 ຕອນ. ອັນນີ້ຈະຂຶ້ນກັບຂອງເຮົາເນາະ ວ່າເຮົາຊິໃຊ້ຕົວໃດເນາະ. ຍົກຕົວຢ່າງກໍຄືຂ້າພະເຈົ້າວ່າແຫຼະ ນັກລົງທຶນເຂົາເຈົ້າຢາກໄດ້ ຢາກມາລົງທຶນປູກຊາ ຍົກຕົວຢ່າງວ່າ ແຕ່ວ່າເຂົາເຈົ້າຕ້ອງການເນື້ອທີ່ 3 ເຮັກຕາຂຶ້ນໄປ ມັນມີຢູ່ໃສແດ່ ຢູ່ໃສເໝາະສົມ ເຮົາກໍສາມາດມາເຄາະເບິ່ງວ່າ ທີ່ດິນປະຫວ່າງຂອງເຮົານີ້ມັນມີຢູ່ໃສແດ່ ຈຳນວນ 3 ເຮັກຕາ ທີ່ມັນມີຢູ່ໃສແດ່ ເຮົາກໍສາມາດມາວິເຄາະໄດ້ເນາະ. ກໍສາມາດບົ່ງບອກໄດ້ວ່າຢູ່ໃສ ຢູ່ໃສເນາະ. ໂອເຄ ກໍຄືຕົວເມື່ອກີ້ເນາະ ຄືຫ່າງຈາກໂຮງຮຽນຈັ່ງຊີ້ເນາະ ຫ່າງຈາກຮ້ານອາຫານ ເຮົາກໍສາມາດໄປເຮັດໄດ້ເນາະ ແຕ່ວ່າຂ້າພະເຈົ້າຈະ ບໍ່ໄດ້ໄປລົງເລິກເຖິງແຕ່ລະອັນ. ອັນນີ້ຍົກຢ່າງວ່າເປັນອັນນ່າ ຮ້ານອາຫານຊີ້ ເຮົາກໍສາມາດໄປເຮັດໄດ້. ອັນນີ້ຈະເປັນຫ່າງຈາກໂຮງຮຽນ 3 ກິໂລແມັດ ມັນຈະກວມມາຮອດສ່ຳໃດ. ແຕ່ວ່າໂຕນີ້ກໍອາດຈະມີ ບົດຮຽນໂຕນີ້ກໍຈະຄ່າວໆປະມານສ່ຳນີ້ເນາະ, ແຕ່ວ່າຜູ້ໃດທີ່ວ່າສົນໃຈເນາະ ຢາກສຶກສາ ຫຼືວ່າຢາກໄປ ເວົ້າງ່າຍໆກໍຄືວ່າມັນຂຶ້ນກັບອັນຈຸດປະສົງຂອງແຕ່ລະຄົນທີ່ຈະໄປນຳໃຊ້ເນາະ. ເຮົາອາດຈະນຳໃຊ້ເຂົ້າກັບວຽກງານອື່ນໆ ກໍສາມາດໃຊ້ໄດ້ເນາະ. ອັນນີ້ຈະເຮັດເປັນຕົວຢ່າງໃຫ້ເບິ່ງຊື່ໆເນາະ. ສຳລັບບົດຮຽນໂຕນີ້ກໍຊິມີປະມານສ່ຳນີ້ເນາະ, ແລ້ວກໍຈະມາຕໍ່ບົດຮຽນໜ້າອີກ. ປະມານສ່ຳນີ້. ນີ້ຍົກຕົວຢ່າງງ່າຍໆເນາະ, ກໍຄືຂ້າພະເຈົ້າໄດ້ອະທິບາຍໄປເບື້ອງຕົ້ນນັ້ນແຫຼະ. ຍົກຢ່າງວ່ານັກລົງທຶນເຂົາເຈົ້າຢາກມາສ້າງໂຮງຈັກໂຮງງານຈັ່ງຊີ້, ຍົກຢ່າງວ່າໃນອັນນ່າ policy ຂອງເມືອງຊີ້ວ່າ ເຮັດໄດ້ຢູ່ ແຕ່ວ່າເຈົ້າຕ້ອງໄດ້ສ້າງໂຮງງານຫ່າງຈາກເມືອງຂ້ອຍປະມານ 3 ກິໂລແມັດຊີ້, ເຮົາກໍສາມາດໃສ່ໄດ້ເລີຍວ່າ ນີ້ເປັນຈຸດເມືອງ ແລ້ວກໍຫ່າງຈາກ 3 ກິໂລແມັດ ມັນມີຢູ່ໃສແດ່ ມັນຮອດໃສເນາະ ກວມຮອດສ່ຳໃດ ແລ້ວກໍຈະສາມາດສ້າງໂຮງງານໄດ້ຫ່າງຈາກເມືອງຂ້ອຍ 3 ກິໂລແມັດຊີ້, ເຂົາອາດຈະໃສ່ເປັນຢູ່ໃສກໍໄດ້ເນາະ. ມັນຈະເປັນຫຼາຍໆວິທີໃສ່ເນາະ, ອັນນີ້ຈະເປັນຕົວຢ່າງໃຫ້ເບິ່ງຊື່ໆເນາະ. ໂອເຄ ບົດຮຽນນີ້ກໍຊິເບິດປະມານສ່ຳນີ້ເນາະ. ຂໍຂອບໃຈ.